ຝາກແດ່ຕິ. ລົງຍາກເລີຍ ໂອ້ ລົງຍາກເລີຍ. ສະບາຍດີເນາະ, ມື້ນີ້ເຮົາຊິພາພີ່ນ້ອງມາຕັດໄມ້ ເປັນໄມ້ກຸງ ໄມ້ຟັນຊີເນາະ, ເຮົາຊິຕັດອອກແຕ່ເຮືອນ ເຮົາຢ້ານມັນຊິທັບສາຍໄຟ ມາກັບທີມງານເພິ່ນເນາະ. ໂອ້ ທີມງານເພິ່ນກໍຫຼໍ່ຂະໜາດ ວ່າແມ່ນແກ້ວສັງກະສີ ກັບລູກມືສອງຄົນເນາະ ກັບຈັກເຮົາ ໃສ່ເລີຍ ກັບຈັກເຮົາໜ່ວຍນີ້ເນາະ. ດຽວເຮົາຊິພາໄປເບິ່ງຕອນເຮົາຕັດເລີຍເນາະ. ອັນນີ້ກໍແມ່ນຕົ້ນຕໍ່ໄປເນາະ, ຕົ້ນໄມ້ຕົ້ນນີ້ ເຊິ່ງງ່າມັນໄດ້ປິ່ນໄປໃສ່ຫຼັງຄາເຮືອນ ເພິ່ນວ່າຖ້າເຮົາບໍ່ຕັດ ມີໂອກາດທີ່ມັນຊິລົ້ມທັບເຮືອນ. ແລ້ວເຮົາຊິມາຕັດ ເຮົາຊິຂຶ້ນໄປຕັດປາຍກ່ອນ, ເຮົາຊິຂຶ້ນໄປຕັດປາຍ ຄ່ອນລົງ ຄ່ອນລົງເນາະ, ແບບວິຊາການໃຫຍ່ເພິ່ນເຮັດ, ແຕ່ເຮົາບໍ່ມີວິຊາການຫຍັງເລີຍ. ແຕ່ວ່າຕົ້ນໄມ້ນີ້ຈັກເຮົາຊິຂຶ້ນໄດ້ຫຼືບໍ່ໄດ້ເນາະ, ຂຶ້ນບໍ່ໄດ້ເຮົາກໍຊິບັກຫະລົງເລີຍເນາະ, ເຮົາບໍ່ໄດ້ສົນນຳຜູ້ໃດເນາະ, ຈ້າງເຮົາກໍຄືຈ້າງ ຈ້າງເຮົາກໍບໍ່ໄດ້ຈ້າງແພງເນາະ, ພໍຢູ່ພໍກິນເບິດຫັ້ນນະ. ຖືວ່າລົ້ມໄປທາງໃດເຮົາກໍບໍ່ໄດ້ສົນໃຈເນາະ, ເຮົາມາຕັດໃຫ້ມັນຂາດແລ້ວແມ່ນເຮົາພໍ. ໄປ ດຽວຊິໄປຕິດຕາມຕອນເຮົາຊິຂຶ້ນຕົ້ນໄມ້ ຫຼືວ່າພານບອຍຈັດການເອງມື້ນີ້. ພານບອຍໃຊ້ວິຊາການ ແລະ ສົງໄສເພິ່ນຊິທຳງານເອງມື້ນີ້. ຝາກແດ່ຕິ. ໂອ້ຍ ຂຶ້ນປານລິງ ຂຶ້ນປານລິງ ວ່າຊິພາຂຶ້ນປານລິງ. ລອດບໍ່ລອດ ລອດບໍ່ລອດ. ເສັດລຽບຮ້ອຍ. ບໍ່ ມັນຖືກຕາເວັນ. ໄວ້ເບີກທາງໃຫ້ມັນ. ເປັນປາລິງເນາະ. ຄວາມສູງຈະແນມບໍ່ເຫັນເນາະພີ່ນ້ອງ, ແຕ່ວ່າເຮົາຊູມເຂົ້າໄປ. ຢ່າຟ້າວດຶງເດີ ໃຫ້ເພິ່ນມັດກ່ອນ. ສີແດງ. ໂອ້ ຍັງມ່ວງຍັງບໍ່ເບິດນະ. ຕັດ ເວົ້າກັນແລ້ວນະ. ຂ້ອຍຕັດເງິນ ຂ້ອຍຈະໄດ້ຮັບຜິດຊອບ. ຕັດດີໆໄດ້ ເວລາມັນເດືອງ. ອອກໄໝ ອອກ ດຶງມາ. ໄປຖ່າຍຕອນມັນລົງນຳ. ບໍ່ເຖິງ ບໍ່ເຖິງ. ໂອ້ ລົງ ໂອ້ຍ. ດຶງເຊືອກເລີຍ. ລົງຍາກເລີຍ ໂອ້ ລົງຍາກເລີຍ. ໂອ້ຍ ຊິຮອດ ໂອ້ ຄົງກຶກ ຄົງຂີ້ດິນ ລົງຍາກ. ໂອ້ ເມື່ອຍຫຼາຍພີ່ນ້ອງເອີຍ. ຫຼັງຈາກເຮົາລົງມາແລ້ວ ເຮົາຂຶ້ນໄປຕັດປາຍມັນລົງມາ ພຸ້ນປາຍມັນ ເພາະວ່າມັນຊິລົງທັບຫຼັງຄາ. ຫຼັງຈາກຕັດປາຍມັນແລ້ວ ເຮົາຊິລົງມາຕັດເຫງົ້າ. ບາດເຮົາຊິໃຊ້ເຊືອກດຶງເອົາຄືເກົ່າ ຊິດຶງໃຫ້ມັນເວັງອອກທາງຫຼັງພີ້ ເພື່ອຈະບໍ່ໃຫ້ມັນໄປຖືກຫຼັງຄາ. ແຕ່ວ່າໄປບໍ່ໄປກໍຊ່າງມັນດອກ ຕົວນັ້ນເຮົາບໍ່ໄດ້ເງິດ. ໂອ້ ແຕ່ວ່າເມື່ອຍຂະໜາດ ຂຶ້ນກໍຂຶ້ນຍາກອີ່ຫຼີ ລົງກໍລົງຍາກຂະໜາດ ຕົ້ນບັກໃຫຍ່ໆ ກໍຈົນບໍ່ຫຸ້ມ. ໂອ້ ມີແຕ່ໄປຖ້າເບິ່ງ ເຮົາຊິບັກຕົ້ນວ່າມັນຊິລົງໃສ່ຫຼັງຄາຕາມທີ່ເຮົາຕັ້ງໃຈໄວ້ຫຼືບໍ່ ຫຼືວ່າ ຮະ ໂອ້ຍ ບໍ່ແມ່ນບໍ່? ໂອ້ ມັນຊິບໍ່ຖືກຫຼັງຄາຕາມທີ່ເຮົາຕັ້ງໃຈໄວ້ຫຼືບໍ່ເນາະ. ມີແຕ່ວ່າເຮົາຊິໄປຖ້າລຸ້ນ ແລ້ວກໍຖ້າເບິ່ງໄປນຳກັນ. ສຳລັບໄມ້ຕົ້ນນີ້ຄືຊິຢູ່ໄດ້ແຕ່ມື້ນີ້ເນາະ. ລົງເປັນທີ່ຮຽບຮ້ອຍເນາະພີ່ນ້ອງ ສິວປິດນິດດຽວ. ບໍ່ເປັນຄືຄິດປານໃດເນາະ ເສຍຄວາມຕັ້ງໃຈເບິດ. ເຮົາຕັ້ງໃຈວ່າຊິລົງໃສ່ຫຼັງຄາ ເພາະວ່າເພິ່ນເຮັດນີ້ມັນຕ່ຳ ເວລາເຮົາມາປາຕີປາຫຍັງແຫຼະ ຫົວຢາກຕຳເສົາ. ເຮົາວ່າແຜນການເຮົາວ່າຊິເອົາຫະລົງໃຫ້ເພິ່ນເຮັດໃໝ່. ຢ້ານເຂົາຂຶ້ນກົກໄມ້ ເຈັບ ເຈັບໃຈແຮງ. ບໍ່ເປັນຕາມທີ່ຄິດ ປານໃດ. ໂອ້ ເສຍດາຍພີ່ນ້ອງເອີຍ. ມີແຕ່ເຮົາຊິຖ້າຕົ້ນຈິກຕົ້ນນີ້ໃໝ່ເນາະ ໃຫຍ່ ໃຫ້ມັນໃຫຍ່ໆກວ່າເກົ່າ ເຮົາຈັ່ງຊິມາແກ້ມືໃໝ່ ເພື່ອຊິເອົາລົງນີ້. ເຮົາຈັ່ງໃດເຮົາກໍມີຄວາມຕັ້ງໃຈໄວ້ແລ້ວເນາະ. ແຕ່ສຳລັບມື້ນີ້ກໍຖືວ່າໂອເຄຢູ່ ຈົບງານ ບໍ່ຜິດຄາດປານໃດ. ສີມືເຮົາກໍພໍສ່ຳນີ້. ໂອ້ ບໍ່ເປັນຄືຄິດປານໃດເນາະພີ່ນ້ອງ. ຫຼັງຈາກຕັດລົງແລ້ວມັນບໍ່ລົງໃສ່ຫຼັງຄາຄືເຮົາຄິດໄວ້. ດາດ ເຈົ້າຂອງຄິດວ່າຂົນຄີງລຸກຫຍາບໆວ່າຊັ້ນ. ໂອ້ຍ ສຽວໃສ່ແຮງເລີຍເມື່ອກີ້. ໂອ້ ສຽວໃສ່ຂະໜາດວ່າຊັ້ນ. ຄິດຢ້ານເຮັດເຮືອນໃໝ່ເພິ່ນວ່າ. ດຶງໄດ້ຈົນເບິດແຮງ. ດຶງໄປໃດກໍບໍ່ໄປວ່າຊັ້ນ. ດຽວເຮົາຈະມາສຳພາດເພິ່ນເນາະວ່າ ຮູ້ສຶກຈັ່ງໃດກັບເຫດການເມື່ອກີ້ນີ້ເນາະ. ໂອ້ ຕົກໃຈຫຼາຍ. ໂອ້ ຕົກໃຈຫຼາຍວ່າຊັ້ນ ຮອດຫົວເຂົ່າແລ້ວບໍ່ຈັກຫົວໃຈ. ຕົກລົງຫົວບໍ່ຕີນ ຄື ລອຍລົງກັບໝອນວ່າຊັ້ນ. ຄືວ່າຫຼັງຄາເຮືອນບໍ່ຍັງແທ້ໆ. ດຽວເຮົາຊິຍ່າງເຂົ້າໄປເບິ່ງວ່າມັນເຫຼືອໜ້ອຍເຫຼືອຫຼາຍປານໃດກັບຫຼັງຄາເນາະ. ໂອ້ ແຕ່ຮູ້ສຶກວ່າເກືອບໄປໜ້ອຍດຽວ ຄັນແມ່ນເຮົາບໍ່ຕັດງານນະ ຖືວ່າເພິ່ນໄດ້ເຮັດໃໝ່ເນາະ. ໂອ້ ເບິ່ງເອົາພີ່ນ້ອງ ປູ້ ກັບຫຼັງຄານີ້ ແນ່ນອນ ແນ່ນອນ. ປູ້ ພໍດີຈຳເຮືອນປັບເນາະ ແຕ່ວ່າຫຼັງຄາຍັງສົມບູນຫຼາຍ ຖືວ່າສີມືເຮົາກໍໃຊ້ໄດ້ຢູ່ ເຖິງຊິບັງຄັບບໍ່ໄປ ແຕ່ເຮົາກໍບໍ່ມີອີ່ຫຍັງເລີຍ. ໂອ້ ເຈົ້າຂອງເຮືອນຂົນຄີງລຸກຫຍາບໆວ່າຊັ້ນ. ເອົ້າ ປະໄວ້ແນວນີ້ເລີຍບໍ່ນີ້? ເອົາປະໄວ້ເພິ່ນວ່າ ເທື່ອຈັກກະຈັ່ນມາຈັບກໍພໍໄດ້ຈັບເອົາຕົ້ນຕ່ຳໆແດ່ເພິ່ນວ່າ. ໂຕ ໂອ້ ໄມ້ບັກໃຫຍ່ເນາະ ໄມ້ມັນເໜິ່ງ ໄມ້ມັນເໜິ່ງແຮງ ເຮັດຈັ່ງໃດມັນກະບໍ່ໄປ. ເຮົາກໍລອງບາກເລີຍ ບາກໜ້າ ເຮົາວ່າຊິໃຫ້ໄປຂ້າງນັ້ນເນາະ ເຮົາລອງປາດທາງນີ້ເຂົ້າ ປາດຈັ່ງໃດກໍບໍ່ໄປ. ເທິງແຮງຄົນຊ່ອຍດຶງສອງຄົນກະ ຄືວ່າແຫຼະ ເພິ່ນບໍ່ມີແຮງເນາະ ມີແຕ່ຄົນບໍ່ມີແຮງ ກໍເລີຍປ່ອຍໃຫ້ມັນລົງຕາມເລີຍ. ເຮົາກໍຕັ້ງໃຈວ່າຊິເອົາລົງນີ້ຢູ່ແລ້ວເນາະ ແຕ່ຜິດຄາດເທົ່ານັ້ນດຽວ ເຮົາວ່າຊິໃຫ້ມັນຖືກຫຼັງຄາ ແຕ່ມັນໄປບໍ່ເຖິງ. ຄັນແມ່ນວ່າເຮົາບໍ່ຕັດງ່ານີ້ອອກ ກໍຖືວ່າຮຽບຮ້ອຍ ໄດ້ເຮັດຫຼັງຄາໃໝ່ເນາະ. ໂອ້ ຮອດຢູ່ບິນໆ ວ່າຊັ້ນ. ໂອ້ ມາເບິ່ງຂ້າງນີ້ເນາະ ອັນນີ້ຊານເຮືອນ ອັນນີ້ກັບໄມ້ກຸງ ໄມ້ກຸງ ຫຼືວ່າທາງຝັ່ງໄທເພິ່ນຊິເອີ້ນຫຍັງບໍ່ຮູ້ ກັບຫຼັງຄາເຮືອນເນາະ. ໂອ້ ລົງແບບນີ້ເລີຍ ປາດໂທ້ ໄມ້ກຸງວ່າຊັ້ນ ເພິ່ນວ່າຄົນໄທເອີ້ນໄມ້ກຸງ. ສົງໄສໄມ້ໂຕນີ້ມັນຊິຢູ່ແຖວໂຕເມືອງເນາະ ເພິ່ນເລີຍເອີ້ນໄມ້ກຸງ. ຈັກຄວາມໝາຍໄມ້ກຸງ ຄືໄມ້ກຸງແບບໄມ້ກຸງກຸງເທບຈັ່ງຊີ້ບໍ່ ຫຼືກຸງວ່າກຸງແນວໃດກໍບໍ່ຮູ້ຄືກັນ. ໄປ ສຳລັບຄລິບນີ້ກໍຊິຂໍຈົບແຕ່ພຽງເທົ່ານີ້ເນາະ.